ະບາຍດີ ວັນທີ 27 ເດືອນ 6 ປີ 2024 ເນາະ ມາຣີວິວສວນເນາະ ສວນໄມ້ຫອມມະລິ ໄມ້ຂະຍຸງໄຮລຳ ໄມ້ຂະຍຸງຫວຽດນາມ ສາຍພັນແທ້ ແລະ ເກັບຊື້ຄືນຂອງບໍລິສັດຮອງໝູລາວເນາະ. ໂຕນີ້ຖ້າວ່າຮອດເດືອນ 7 ເນາະ ເດືອນ 7 ວັນທີ 28 29 ພໍດີຄົບ 12 ເດືອນເນາະ. ອັນນີ້ຖືວ່າກຳລັງແມ່ນ 11 ເດືອນເນາະ. ເນາະ ມາຣີວິວເບິ່ງເນາະ ມັນຈະມີຕົ້ນນ້ອຍຕົ້ນໃຫຍ່ເນາະ ຈະເປັນສວນຕົວແທນຂອງສາຂາແຂວງບໍ່ແກ້ວເນາະ ໂຕນີ້ເນາະ. ດຽວຈະພາຣີວິວເນາະ ປູກເປັນສວນເນາະ ກໍປະມານນີ້. ຕົ້ນນີ້ກໍ ໂອ້ ໂຕນີ້ຈະໄດ້ປ່ຽນໄມ້ຄ້ຳແລ້ວ ໂຕນີ້ນະ ເພາະວ່າປີແລ້ວນີ້ມັນກໍຍັງຮາກຍັງບໍ່ຕິດດິນ ຮາກຍັງບໍ່ໄດ້ແຂງແຮງເນາະ ແຕ່ວ່າກຳລັງປູກປີແລ້ວ ຖືວ່າຈະເລີນເຕີບໂຕ ນີ້ກໍຈະໄດ້ປ່ຽນໄມ້ຄ້ຳແລ້ວນະ. ດຽວມາເບິ່ງເນາະ ງາບາງອັນກໍຖືວ່າຍັງບໍ່ໄດ້ຕັດແຕ່ງເທື່ອເນາະ ເຮົາແຕ່ງຫຼາຍກໍເນາະ ບໍ່ສາມາດດູດອາຫານໄດ້ເນາະ. ງາມໆແບບນີ້ເລີຍເນາະ ອັນນີ້ກໍ 2 ເມັດກວ່າເນາະ 2 ເມັດກວ່າເນາະ ຈະປະມານນີ້ເນາະ ເນາະ. ໂຕຫຍ້ານີ້ແມ່ນເອົາງົວມາລ່າມເນາະ ສາມາດປ່ອຍໄດ້ເນາະ ຖ້າມັນໃຫຍ່ນະເນາະ ງົວຈະບໍ່ກິນໃບ ແຕ່ເຮົາຕ້ອງລະວັງເນາະ ເພາະວ່າຕອນມັນຍັງນ້ອຍມັນຢຽບ ຍັງຢຽບເຮັດໃຫ້ມັນຫັກເນາະ. ອັນນີ້ເນາະ ໂຕນີ້ກໍຈະໃຫຍ່ເປັນພິເສດເນາະ ເພາະວ່າໃບມັນໜັກເດ້ ເອົາໄມ້ສອງອັນນີ້ ສອງອັນຄ້ຳໄວ້ເລີຍເນາະ ແມ່ນນະ. ໂຕນີ້ຈະ 3 ເມັດກວ່າ ໂຕນີ້ຈະ 3 ເມັດກວ່າ ໂຕນີ້ກໍຂຽວໆງາມໆແບບນີ້ຍາມຝົນເນາະ ກໍຖືວ່າບໍ່ໄດ້ໃສ່ປຸ໋ຍຫຍັງເນາະ ມີແຕ່ມີເອົາຫຍ້າມາປົກ ເອົາຫຍ້າມາປົກຊື່ເນາະ. ແຕ່ລະຕົ້ນມັນກໍແຕກຕ່າງກັນ ເບິ່ງຄືໂຕນີ້ກໍ ໄມ້ຄ້ຳມັນຈະບໍ່ໄຫວແລ້ວໂຕນີ້ນະ ເອົາສອງອັນນີ້ມາໃສ່ເນາະ ຄວາມແຕກຕ່າງ ບໍ່ໄດ້ໃສ່ປຸ໋ຍມາຫຍັງເນາະ ມີແຕ່ເຮົາສີດຢາຫຍ້າຕາຍແລ້ວກໍເອົາຫຍ້າມາຄຸມ ເຮັດໃຫ້ມັນຊຸ່ມຊື່ນເນາະ. ແຕ່ປະມານ ໂອ້ ໂຕນັ້ນຄືຊິເປັນງົວ ງົວໄປເຕັງໃສ່ແລ້ວ ກຳລັງປຸງງາມໆແບບນີ້ເລີຍເນາະ ແຕ່ວ່າຍັງບໍ່ໄດ້ຕັດແຕ່ງກິ່ງເທື່ອ. ແຕ່ລະຕົ້ນກໍຊິປະມານນີ້ ໂຕນີ້ກໍ 3 ເມັດກວ່າ ເອົາໄມ້ສອງອັນນີ້ຄ້ຳໄວ້ເລີຍໂຕນີ້ເນາະ. ຂຽວໆ ໃບຂຽວໆງາມໆແບບນີ້ແຕ່ລະຕົ້ນ. ນີ້ຊິແມ່ນງົວແລ້ວໂຕນີ້ ຊິໄດ້ແປງໃໝ່ຄືນໂຕນີ້. ລຳຕົ້ນກໍປະມານນີ້ ໂຕນີ້ເຮົາຕັດໃໝ່ເນາະ ເພາະວ່າຕົ້ນມາກັບມັນ ມັນມີບັນຫາ ຕັດໃຫ້ມັນປົງໃໝ່. ນີ້ ໂຕນີ້ກໍຂຽວໆງາມໆແບບນີ້ເລີຍ. ມັນຊິປະມານນີ້ເນາະ ມັນຈະມີຕົ້ນນ້ອຍຕົ້ນໃຫຍ່. ນີ້ ໂຕນີ້ກໍສອງງ່າເນາະ ປະໃຫ້ມັນໃບແກ່ເນາະ ໃບແກ່ ເພາະວ່າຕອນໃບມັນຍັງອ່ອນນີ້ ມັນຍັງດູດສານອາຫານຢູ່ເນາະ. ໃຫ້ມັນໃບແກ່ແລ້ວ ເຮົາຈະໄປຕັດແຕ່ງກິ່ງເນາະ. ຄວາມສູງໄດ້ປະມານ 2 ເມັດເຄິ່ງຫາ 3 ເມັດເນາະ ເຮົາຈຶ່ງຈົ່ງໄວ້ ສູງຫຼາຍມັນກໍຊິລົ້ມເນາະ ເອົາໄດ້ຄ້ຳໄມ້ຫຼາຍ. ໂຕນີ້ກໍເກືອບຮອດ 3 ເມັດເນາະ ໂຕນີ້ໃບມັນຢາກນ້ອຍໜ້ອຍໜຶ່ງນະ ໃບຄົມນີ້ນະ. ໂຕນີ້ເຮົາປູກໃສ່ສວນຫຍ້າເນາະ ເປັນສວນຫຍ້າ ທຳອິດເປັນສວນຫຍ້າ ແລ້ວບັດນີ້ໜ້ອຍດຽວເຮົາບໍ່ພໍປ່ອຍງົວ ກໍເລີຍວ່າເອົາໄມ້ຫອມມະລິມາໃສ່ເນາະ ຖືວ່າປີໜຶ່ງສອງປີສາມາດປ່ອຍໄດ້. ຕອນນີ້ກໍປ່ອຍໄດ້ເນາະ ແຕ່ມັນຍັງນ້ອຍ ມັນຢຽບເນາະ ມັນຢຽບ ມັນໄປຊິກໄປຖູ ຄືໂຕນີ້ນີ້ ຊິແມ່ນໝູບໍ່ວ່າດຸດອັນນີ້ເນາະ ມັນຢູ່ໝໍ້ບ້ານແດ່ເນາະ. ໂຕນີ້ກໍຕັດແລ້ວໃຫ້ມັນປົງໃໝ່. ໂຕນີ້ກໍຊິປະມານນີ້. ໂອ້ ໂຕນີ້ຈະໄດ້ມັດລະ. 2 ແມັດກວ່ານີ້ ຖືວ່າຕັດແລ້ວໃຫ້ມັນປົ່ງ ໃຫ້ມັນແຕກງ່າເລີຍເນາະ. ຖ້າມັນສູງຫຼາຍເຮົາກໍໄວ້ວ່າລອນບໍ່ໄດ້ເນາະ. ກໍຈະຄ່າວໆປະມານນີ້. ໂຕນີ້ນ້ອຍກວ່າໝູ່ເນາະ ເພາະວ່າມັນຕັດແລ້ວໃຫ້ມັນປົ່ງໃໝ່ ມັນມີບັນຫານະຄັບ ຕັດ. ກໍຊິງາມແບບນີ້ເລີຍ ກໍຊິປະມານນີ້ເນາະ. ຖືວ່າ 11 ເດືອນ ໃຫຍ່ໄວໃຫຍ່ຊ້ານະ ກໍຊິປະມານນີ້ແຫຼະ. ຕອນນີ້ເຮົາມາປູກທົດແທນ ມາປູກທົດແທນໂຕນີ້ນະ ເພາະວ່າໝູ່ມັນດຸດຖິ້ມໂຕນີ້ ມັນມໍບານເດ້ ໝູ່ດຸດ ແລ້ວເຮົາມາປ່ຽນທົດແທນໃໝ່.